ສະບາຍດີທ່ານຜູ້ຊົມ, ຕອນນີ້ບ່າວສາວກິກຢູ່ທີ່ໝູ່ບ້ານເຜົ່າຕອງເຫຼືອງເນາະ. ໂອ້ ມື້ນີ້ຝົນຕົກເນາະ ແຕ່ວ່າອາກາດກໍປອດໂປ່ງດີ. ໂອ້ ແມງຫຍັງນີ້ພີ່ນ້ອງ ຢູ່ເທິງຟ້ານີ້ ບໍ່ແມ່ນເຜິ້ງເດ້ນີ້ນະ ວ້າ ຫຼາຍໆນີ້ນະ ແມງເມົາພີ່ນ້ອງ ແມງເມົາອອກ. ສຳລັບຄລິບທີ່ແລ້ວເນາະພີ່ນ້ອງເນາະ ບ່າວສາວກິກກໍໄດ້ໂອ້ລົມ ມີຕັງບໍ່? ມີຕັງບໍ່? ໂອ້ ມື້ນີ້ຊິມາໂອ້ລົມກັບບ່າວຊົງເນາະ. ບ່າວຊົງ ເປັນຈັ່ງໃດ? ຢູ່ດີມີແຮງ? ບໍ່ເຫັນກັນ. ໂອ້ ເດັ່ນໂທລະສັບແລ້ວເນາະ. ໃຜຊື້ໃຫ້? ຮະ? ບ່າວຊົງ ໃຜຊື້ໃຫ້ເຈົ້າ? ບ່າວບຸນນຳບໍ່? ເປັນຈັ່ງໃດມາຢູ່ນີ້ ໂອເຄບໍ່? ມ່ວນບໍ່? ມ່ວນບໍ່? ຄິດວ່າຊິຢູ່ນີ້ຕະຫຼອດໄປຕິ? ກໍບໍ່ຮູ້ ບໍ່ຮູ້ເນາະ. ຖາມພໍ່ເຟືອງ ພໍ່ເຟືອງໄປໃສກໍໄປນຳ. ຜູ້ສາວໃນຝັນ ຜູ້ຍິງນະ ຈະມັກຄົນລາວ ຫຼືວ່າຄົນຂະມຸ ຫຼືວ່າຄົນມົ້ງ? ລາວ. ມັກຄົນລາວ. ມີແຟນແລ້ວບໍ່? ຍັງ. ຍັງ. ພີ່ນ້ອງເອີຍ ຍັງບໍ່ທັນມີແຟນນະ. ເວົ້າຕາມຊື່ເດ້ ຄັນວ່າແຕ່ງໂຕໃຫ້ລາວດີໆນີ້ ໂອ້ ປານດາລາໄປເລີຍພີ່ນ້ອງເນາະ. ຫຸ່ນກໍໄດ້ເນາະ ໜ້າຕາກໍດີເດ້ເນາະ. ຄັນວ່າມີໂອກາດເນາະ ໄດ້ນຸ່ງເຄື່ອງງາມໆ ໄດ້ແຕ່ງໂຕດີໆນີ້ ລາວກໍຈົບຕາງາມພີ່ນ້ອງ. ຊີວິດຄົນເຮົາກໍຈັ່ງຊີ້ແຫຼະ ຜ່ານຜ່າຄວາມຫຍຸ້ງຍາກມາບໍ່ຄືກັນ. ບາງຄົນກໍ ຊີວິດບ່າວຊົງນີ້ໜ້າສົງສານເນາະພີ່ນ້ອງເນາະ. ຖືກ ຜູ້ໃດເອົາເຈົ້າມາຂາຍໃຫ້? ເພື່ອນ. ພໍ່ເພື່ອນ. ຜູ້ໃດມາຂາຍໃຫ້ເຈົ້າ? ບໍ່ຮູ້. ບໍ່ຮູ້ ແລ້ວເຂົາມານີ້. ແຕ່ວ່າເຈົ້າຮູ້ເຈົ້າຢູ່ໃນປ່າບໍ່ແຕ່ກີ້? ບໍ່ຮູ້ເລີຍ. ຢູ່ບ້ານນີ້. ໂອ້ ຈື່ ເປັນບ້ານ. ໝາຍຄວາມວ່າລາວຈຳຫຍັງບໍ່ໄດ້ເລີຍ ມີແຕ່ຈື່ວ່າຢູ່ບ້ານ. ແມ່ນ. ຈື່ວ່າມີພໍ່. ພໍ່ ມື້ນີ້ບໍ່ແມ່ນພໍ່ ມັນພໍ່ອັນປະໄປເພິ່ນ. ແລ້ວກໍເຂົາກໍຢູ່ອັນພໍ່ແຕ່ບໍ່ມີອັນຕາຍແລ້ວ. ຕາຍແລ້ວ. ພໍ່ແມ່ຕາຍໝົດແລ້ວ ເຮົາຍ້າຍໄປ ແລ້ວກໍເພິ່ນອັນເພື່ອນເພິ່ນໄປຈັບເອົາມາຢູ່ນີ້ ເຮົາກໍບໍ່ຮູ້ນະ ບໍ່ມີເງິນໄປຊື້. ເຮົາກໍໄປຊ່ວຍງານເຂົາ ເຮັດນາເຮັດໄຮ່. ເຮັດນາເຮັດໄຮ່. ໂອ້ຍ ພີ່ນ້ອງ ຊີວິດເນາະ ແຕ່ກໍຍັງມີບຸນເນາະ ຄືວ່າບຸນນຳມາຫາພໍ່ຫາແມ່ລາວເນາະ. ຊີວິດລາວໜ້າເສົ້າພີ່ນ້ອງ ແຕ່ວ່າຫວັງວ່າເນາະ ເຈົ້າເຄີຍມີຜູ້ສາວບໍ່? ບໍ່ເຄີຍ ບໍ່ເຄີຍມີຜູ້ສາວພີ່ນ້ອງ. ບໍ່ເຄີຍມີ ບໍ່ໄດ້ໄປດົນນະ ຢາກລົມຕິດເລີຍ ຢາກມາ. ຄັນຕິດແລ້ວບໍ່ຢາກມາເລີຍ. ເນາະ ເຮັດຈັ່ງໃດເນາະ ສາວງາມຕິດຢາກມາ. ໂອ້ຍ ຢ່າວ່າຈັ່ງຊັ້ນເດ້ ເຫັນສາວງາມຕິດແລ້ວບໍ່ຢາກມາ. ອ້າຍກໍຕິດຜູ້ສາວຄືກັນແຫຼະ ມາຢູ່ທາງເໜືອນີ້ ຕິດຜູ້ສາວແລ້ວກໍບໍ່ຢາກເມືອເລີຍແຫຼະ ແຕ່ວ່າຢາກໄດ້ເມຍຄົນລາວ. ສາວໆຄົນລາວເນາະ ຫຼືວ່າຄົນໄທມັກບໍ່? ຄົນໄທ ຄົນໄທກໍມັກ ຄົນໄທຄົນລາວ. ຄັນຜູ້ໃດຍັງວ່າງເນາະ ລາວ ຜູ້ໃດມັກຄົນໄທເອົາ. ມັກຄົນໄທດີກວ່າ ມັກຄົນໄທດີກວ່າ. ເມຍໄທນີ້ບາງທີບໍ່ຈົ່ມເດ້ ເມຍລາວຈົ່ມ ຈົ່ມ ເມຍລາວນີ້ຈົ່ມຫຼາຍ ກິນເບຍຫຼາຍ. ເອົາເມຍໄທດີກວ່າເນາະ ເມຍໄທບາງທີບໍ່ຈົ່ມກໍມີ ເມຍລາວຈົ່ມຫຼາຍ ຈົ່ມ ຈົ່ມ. ຈົ່ມຫຍັງເນາະ ຈົ່ມຫຍັງບໍ່ຮູ້. ໂອ້ ພີ່ນ້ອງ ເສື້ອລາວນີ້ ດຽວບ່າວສະຈິກມາຄືໜ້າແລ້ວຊິເອົາເສື້ອມາໃຫ້ເດີ. ເສື້ອຂາດແລ້ວພີ່ນ້ອງ. ດຽວບ່າວສາວຈິດມາຄລິບໜ້າເນາະ ຄັນມີໂອກາດມາ ບ່າວສາວຈິດຊິຊອກເສື້ອ ເສື້ອບ່າວສາວຈິດກະມີເສື້ອຍັງງາມຫຼາຍໂຕຢູ່ທີ່ວ່ານຸ່ງບາດດຽວເນາະ ນຸ່ງສອງສາມເທື່ອ ບາງໂຕກະໄດ້ ບາງໂຕກະນຸ່ງຫຼາຍປີ ແຕ່ວ່າມັນບໍ່ຂາດເນາະ ແຕ່ອັນນີ້ຂາດໝົດພີ່ນ້ອງ. ໂອ້ຍ ນີ້ແຫຼະຊີວິດເລືອກເກີບບໍ່ໄດ້ເພິ່ນວ່ານະ. ຖ້າເລືອກໄດ້ລາວກະຢາກມີ ຄືຄົນທົ່ວໄປນະ ຢາກມີການສຶກສາ ຢາກມີຊີວິດເປັນຢູ່ທີ່ດີ ແຕ່ວ່ານີ້ມັນເລືອກບໍ່ໄດ້ພີ່ນ້ອງ ຊີວິດໃນປ່າ. ຄຶດຈັ່ງໃດຕໍ່ໄປໃນອະນາຄົດ ຄັນໄດ້ລູກໄດ້ເມຍ ຊິມາຢູ່ນີ້ບໍ່? ເຈົ້າ. ຜູ້ສາວສອງຄົນນ້ອຍໆນະ ເຈົ້າຄືບໍ່ໄປລົມເພິ່ນ? ເຈົ້າ. ເອົ້າ ມື້ຄືນນີ້ເດ້. ບໍ່ຮູ້. ໂອ້ ບໍ່ຮູ້ ຜູ້ສາວສອງຄົນເດ້. ສອງຄົນນີ້. ໂອ້ ເຈົ້າຄືບໍ່ໄປລົມ? ເຂົາກໍຢາກລົມ. ຮະ? ຢາກລົມ ມັນລົມແລ້ວຕິດໃຈ. ເອີ ບໍ່ກ້າລົມ ຄັນລົມແລ້ວອີຕິດໃຈເນາະ. ແມ່ນ. ຕິດເຂົາແລ້ວອອກບໍ່ໄດ້. ເຄີຍ ເຄີຍລົມວ່າໄປນຳປ່າຕິດ ເພາະວ່າຜູ້ສາວຂຽນນີ້ສັກ ອ້າວ ມັນຈະຊື້ເຫຼົ້າຊື້ເບຍກິນເອງນອນ ກໍຄຽດ ທັງມັນມາ ມັນບັກພວກນຳມາ ໄປຮູ້ຢູ່ຊື່ໆ. ຜົມເຈົ້າຄືຍາວແທ້ ຂ້ອຍຫາກະຕັດຫວ່າງເດືອນແລ້ວນີ້. ເອີ ຍາວໄວ ຍາວໄວເນາະ. ເຄີຍຕິດຜູ້ສາວເທື່ອໜຶ່ງເນາະ. ແມ່ນ. ແລ້ວບໍ່ຢາກຕິດອີກ. ມີກໍລຳເຂົ້າປອກເຟືອງກັບເຮັດຫຍັງ ຍັງບໍ່ຮູ້ ເຂົ້າປອກເຟືອງ. ເອີ ມີເລື່ອງຕິ ບໍ່ຮູ້ນຳລາວ ເຮົາບໍ່ຮູ້ເປັນຫຍັງ ເຮົາມານຳລາວ ລາວໃຫ້ເບິດນຳເຂົ້າປອກເຟືອງ ເຮົາບໍ່ຮູ້ ເພາະວ່າປອກເຟືອງເອົາຄອບຄົວ ເອົາເບິດນຳເນາະ ມາມື້ນີ້ ໄດ້ດົນແລ້ວ ຮອດເດືອນປາຍ. ເດືອນປາຍແລ້ວ. ອັນນີ້ເຮັດຄືຢູ່ວຽງແທ້ ໂອ້ ສະບາຍ ມີສາວຫຼາຍ. ມີສາວຫຼາຍ. ແມ່ນ. ອັນສາວຕິກບໍ່ມັກຫວາ? ໂອ້ ເປັນຫຍັງບໍ່ຮູ້ແຫຼະ ຈັກເມຍປະ ຈັກຜົວປະ ບໍ່ຮູ້ແຫຼະ ບໍ່ຮູ້ຊິເບິ່ງ. ເຈົ້າບໍ່ມັກຕິ? ມັກຜູ້ສາວ. ແມ່ນ. ໂອ້ ບັກໂດນວ່າປະຕິ. ບັກໂດນປະແລ້ວແມ່ນບໍ່? ຈ້າ ປະຕິ ລາວຊິຄຽດ. ແຕ່ວ່າບໍ່ມັກສາວຕິກເນາະ ມັກຜູ້ສາວ. ແມ່ນ. ມັກສາວລາວເນາະ. ສາວລາວກໍໄດ້ ສາວໄທກໍໄດ້. ສາວລາວກໍໄດ້ ສາວໄທກໍໄດ້. ໂອ້ ເອີ ທ່ານຜູ້ຊົມທ່ານໃດທີ່ກຳລັງເບິ່ງເນາະ ພີ່ນ້ອງເນາະ ເອີ ຜູ້ໃດທີ່ຍັງບໍ່ທັນມີແຟນເນາະ ສາມາດຈັບຈອງໄດ້ເນາະ. ອັນນີ້ແມ່ນຖ່າຍໃນມຸມມືດຊື່ໆເດີພີ່ນ້ອງ ຄັນຖ່າຍໃນມຸມມັນຊິແຈ້ງກວ່ານີ້ເນາະ. ຕັ້ງແຕ່ເກີດມາເຄີຍມີແຟນບໍ່ ຫຼືວ່າບໍ່ເຄີຍ? ຕັ້ງນ້ອຍໆ ຍັງ ຍັງເທື່ອ ບໍ່ເຄີຍມີແຟນເທື່ອ. ມີຄົນເຈົ້າມັກ ແອບມັກຜູ້ໃດບໍ່? ເຄີຍ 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 ເຄີຍ. ຮະ? ຕອນນ້ອຍໆ ມັນ ຕອນໜ້າດຳເນາະ ຍັງບໍ່ຂາວ ໄປເຮັດວຽກ ເພິ່ນກໍມັກ ເພິ່ນແບບວ່າ ຂ້ອຍບໍ່ສົນໃຈ. ໂອ້ ຍັງນ້ອຍມັນ ເອີ ແຕ່ກີ້ມີຄົນມາມັກບໍ່ສົນໃຈເນາະ. ຈ້ະ. ຍັງນ້ອຍແຫຼະເນາະ. ເພິ່ນມາເປີດບາກ ແຕ່ວ່າຕອນນີ້ເພິ່ນເປີດໃຈແລ້ວພີ່ນ້ອງ. ສາວລາວສາວໄທຜູ້ໃດຍັງໂສດເນາະ ສາມາດຕິດຕໍ່ບ່າວບຸນນຳໄດ້. ບ່າວສົງພ້ອມທີ່ຊິເປີດໃຈພີ່ນ້ອງ. ຫຼິ້ນເຟສບໍ່? ຫຼິ້ນເຟສບໍ່? ເຟສບໍ່? ມີເຟສບໍ່? ບໍ່ສ້າງຕັ້ງ. ບໍ່ສ້າງຕັ້ງ. ແມ່ນ. ເບິ່ງ ເອົາຕັ້ງເຟສ. ໂອ້ ເຂົາບໍ່ສ້າງຕັ້ງ. ຕັ້ງເຟສ ມີເຟສແລ້ວເດ້ພີ່ນ້ອງ. ເຟສເຮົາ ໂທລະສັບເຮົາເດ້ ມີເຟສແລ້ວເດ້ ບຸນຊົງແມ່ນບໍ່? ອັນນີ້ບໍ່ແມ່ນເຟສເຮົາ ເຟສອື່ນ ໂທລະສັບຕັ້ງ ວັນໆ ໂອ້. ວັນ ຜູ້ໃດຊື່ວັນ? ຈັກ ບໍ່ຮູ້ ລາວຕັ້ງເຟສເຮົາ ຈະເປັນຫຍັງ. ຢາກຝາກຫຍັງຫາ FC ຢາກລົມຫຍັງຫາ FC ຄັນວ່າມີຄົນເບິ່ງຢູ່ນີ້ ຢາກເວົ້າຫຍັງ? ຢາກວ່າຈັ່ງໃດ? ບໍ່ວ່າຫຍັງ ບໍ່ວ່າຫຍັງເນາະ ມີແຕ່ວ່າຜູ້ໃດຢາກໄດ້ແຟນເນາະ. ບ່າວຊົງພ້ອມ ຍັງໂສດເນາະ ຈີບໄດ້ເນາະ ເປີດໃຈໃຫ້ສາວລາວສາວໄທພີ່ນ້ອງ. ສຳລັບຄລິບນີ້ເນາະ ບ່າວສາວກິດພ້ອມກັບບ່າວຊົງກໍຊິຂໍລາໄປກ່ອນເນາະ ພົບກັນໃໝ່ EP ຕໍ່ໄປ. ຂໍໃຫ້ທ່ານຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສະບາຍດີ. ອ້າຍມັນຄົນຈົນ ໜ້າມົນຄົງບໍ່ສົນໃຈ ບໍ່ມີລົດໃຫຍ່ ມັດໃຈອີ່ຫຼ້າຄົນງາມ ເຈົ້ານັ້ນຄົນສວຍ ຫຼາຍຄົນຕາມຈີບຕາຫວານ ສາຍຕາຄົງບໍ່ສະຖານ ບ່າວໄທບ້ານຄືອ້າຍຄົນນີ້ ອ້າຍກໍຮູ້ດີ ຮັກເຂົາເປັນໄປບໍ່ໄດ້ ພະຍາຍາມຕັດໃຈ ແຕ່ຍັງເກັບເອົາໄປນອນຝັນ ແອບໄປສ່ອງເຟສ ກົດໄລໃຫ້ເປັນປະຈຳ ເຈົ້າຄົງຊິລຳຄານ ໜຸ່ມບ້ານນາບໍ່ມີດີກຣີ ຖານະຕ່າງກັນ ອ້າຍນັ້ນກໍເຂົ້າໃຈດີ ບໍ່ມີດີກຣີ ບໍ່ມີລົດເກັງຄັນໃຫຍ່ ມີແຕ່ລົດຈັກຂ້າງ ນວນນາງເຈົ້າເບີດໜ້າໃສ ຄົນຈົນຄືອ້າຍ ຄົງມີສິດໄດ້ແຕ່ຝັນ ເຈົ້າງາມເຈົ້າສວຍເຈົ້າລວຍ ຫຼາຍຄົນໄມ່ປອງ ຄົງບໍ່ຫັນມາມອງ ຊາວນາໜ້າຕາຕ້ອຍຕ່ຳ ໜຸ່ມລົດໄຖ ຮ່າງມືປືນຕົ້ມ ໜ້າຕາດຳຄຳ ຄົງມີສິດໄດ້ແຄ່ຝັນ ແລະແອບໄປສ່ອງເຟສນາງ ຖານະຕ່າງກັນ ອ້າຍນັ້ນກໍເຂົ້າໃຈດີ ບໍ່ມີດີກຣີ ບໍ່ມີລົດເກັງຄັນໃຫຍ່ ມີແຕ່ລົດຈັກຂ້າງ ນວນນາງເຈົ້າເບີດໜ້າໃສ ຄົນຈົນຄືອ້າຍ ຄົງມີສິດໄດ້ແຕ່ຝັນ. ຖານະຕ່າງກັນ ອ້າຍນັ້ນກໍເຂົ້າໃຈດີ ບໍ່ມີດີກຣີ ບໍ່ມີລົດເກັງຄັນໃຫຍ່ ມີແຕ່ລົດຈັກຂ້າງ ນວນນາງເຈົ້າເບີດໜ້າໃສ ຄົນຈົນຄືອ້າຍ.